ສະບາຍດີເນາະ, ມື້ນີ້ຈະມາຕໍ່ບົດຮຽນຂອງເຮົາ ນັ້ນກໍຄືການແຕ້ມເພດານຢູ່ໃນຕົວໂປຣແກຣມ Revit ເນາະ. ມີແຕ່ພວກເຈົ້າຝຶກຕາມນີ້ໄປເລີຍເນາະ. ຕອນນີ້ນີ້ແມ່ນມີແຕ່ໄປທີ່ເບື້ອງຂອງ Project Browser ເນາະ ແລະ ມີແຕ່ພວກ Floor Plan ບໍ Structure Plan ນີ້ນະ ມີແຕ່ແນະນຳໃຫ້ປິດອອກໄປໝົດ ແລ້ວເຮົາຈະໄປແຕ້ມເພດານ. ສະນັ້ນແມ່ນມີແຕ່ເຂົ້າໄປໃນໂໝດຂອງເພດານເນາະ, ມັນຈະມີໂໝດໜຶ່ງ Ceiling Plan ແບບນີ້ ແລ້ວມີແຕ່ຕິດໝາຍບວກອອກມາເນາະ ແລະ ເຈົ້າຈະແຕ້ມເພດານໃສ່ຊັ້ນໃດກໍມີແຕ່ເຂົ້າໄປລະດັບພື້ນຂອງຕົວນັ້ນ. ສະນັ້ນແມ່ນຂ້ອຍຈະເລີ່ມຕັ້ງແຕ່ພື້ນຊັ້ນໜຶ່ງໄປເລີຍ, ມີແຕ່ໄປທີ່ລະດັບພື້ນຊັ້ນໜຶ່ງເນາະ, ຕິດສອງເທື່ອເຂົ້າໄປ. ແລະ ເວລາມາຮອດຈຸດນີ້ ແນະນຳໃຫ້ພວກເຈົ້າຕ້ອງໄດ້ເປີດຈຸດນີ້ນະ ໃຫ້ມັນເປັນໄຟທຸກເທື່ອ ເພື່ອເຫັນຄວາມລະອຽດ ແລ້ວມີແຕ່ຕິດເຂົ້າໄປ ເປີດເປັນໄຟ ແລະ ເຮົາຈຶ່ງຮູ້ວ່າຝາຢູ່ຈຸດໃດຈຸດໃດເນາະ. ການໄປແຕ້ມເພດານຢູ່ໃນຕົວໂປຣແກຣມ Revit ນີ້ກໍງ່າຍໆເລີຍເນາະ, ມີແຕ່ເຂົ້າໄປທີ່ລະດັບພື້ນຊັ້ນໜຶ່ງແລ້ວ ໄປແຖບຂອງ Architecture ເນາະ ແລະ ມັນກໍມີຕົວໜຶ່ງ Ceiling ຢູ່ໃນຈຸດນີ້ ມີແຕ່ຕິດເຂົ້າໄປເລີຍ. ຫຼັງຈາກເຈົ້າຕິດເຂົ້າມານີ້ແລ້ວ ໄປເລືອກນະ ໄປເລືອກເພດານທີ່ເຈົ້າຕ້ອງການໄປແຕ້ມ. ມັນຈະມີສອງປະເພດຊື່ໆ, ເຈົ້າສາມາດ Rename ຫຼືວ່າ Duplicate ຈາກຈຸດນີ້ໄປເປັນຫຼາຍອັນໄດ້. ຂ້ອຍຈະເລືອກໄປເປັນເພດານຢິບຊ້ຳທຳມະດາ ພ້ອມໂຄງສີລາຍຕົວນີ້ນະ. ຫຼັງຈາກເຈົ້າເລືອກໄດ້ນະ ແລະ ມັນຈະມີສອງຄຳສັ່ງໃຫ້ເຈົ້າເລືອກອີກນະ. ຕົວໜຶ່ງນີ້ແມ່ນ Auto ນະ, Auto ແລ້ວແມ່ນມີແຕ່ໄປຄລິກໃສ່ແຕ່ລະຫ້ອງໄດ້ເລີຍ. ຕົວໜຶ່ງນີ້ແມ່ນ Sketch Ceiling ນະ ແລະ ຂ້ອຍຈະໃຊ້ Auto ເລີຍນະ. ຫຼັງຈາກນັ້ນຕ້ອງໄປປ້ອນຄວາມສູງຂອງເພດານ ນັບຕັ້ງແຕ່ພື້ນກະໂຫຼໄປຫາເພດານນີ້ສູງເທົ່າໃດ. ຕອນນີ້ຂ້ອຍຈະໃຊ້ເປັນ 3 ແມັດ 3 ກ່ອນນະ. ຫຼັງຈາກໄດ້ມີແຕ່ທຳການໄປວາງໃສ່ເລີຍ, ມັນຈະໄດ້ເພດານອອກມາ. ມີແຕ່ໄປວາງໃສ່ແຕ່ລະຫ້ອງແບບນີ້ເລີຍນະ. ນີ້ ຫ້ອງນ້ຳກໍຊິປະມານນີ້, ແຕ່ວ່າຫ້ອງນ້ຳນີ້ຂ້ອຍຈະທຳການປ່ຽນຈາກຈຸດນີ້ນະ ໄປເປັນພ້ອມໂຄງສີລາຍ ແຕ່ວ່າໂຕກັນຊື້ນໂຕນີ້ນະ. ແລະ ຖ້າວ່າຜູ້ໃດມີ section ແບບນີ້ກໍມີແຕ່ຕິດເຂົ້າໄປໃນເລີຍນະ. ຕົວຢ່າງວ່າຂ້ອຍບໍ່ມີ, ຂ້ອຍຈະລຶບອອກໄປແລະໄປຕັດໃໝ່ເນາະ section ໂຕນີ້, ຕັດເຂົ້າໄປເບິ່ງຄວາມສູງຂອງເພດານ. ຕິດສອງເທື່ອເຂົ້າມາແບບນີ້ ແລະ ເປີດໄປເປັນໄຟເລີຍ. ຖ້າວ່າ 3 ແມັດ 3 ນີ້ມັນຢູ່ສູງໂພດເນາະ, ຖ້າ 3 ແມັດ 3 ມັນຢູ່ສູງໂພດເດີ. ໜ້າຈະໃຊ້ເປັນ ເພາະວ່າປະມານ 3 ແມັດນີ້ແຫຼະເນາະ, ເພາະວ່າຍັງມີທໍ່ນ້ຳແລ່ນຢູ່ເທິງ. ມີແຕ່ກົດ SA ໃສ່ SA ໃຫ້ມັນເຫຼືອທັງໝົດ ແລະ ມີແຕ່ໄປພິມຄວາມສູງໃສ່ປະມານນີ້ 3000 ໃສ່ມັນ ໃຫ້ມັນຢູ່ຕ່ຳແບບນີ້ເນາະ, ເພາະວ່າຊັ້ນສອງຍັງມີທໍ່ນ້ຳອີກ. ມີແຕ່ໄປທີ່ລະດັບພື້ນຊັ້ນໜຶ່ງຄືເກົ່າ ແລະ ໂຕນີ້ເດ ປ່ຽນໄປເປັນ 3000 ໄປຕາມຕົວນີ້ນະ. ແລະ ໃນຈຸດນີ້ມັນກໍຈະມີຊ່ອງວ່າງຂັ້ນໄດເນາະ, ມີແຕ່ພວກເຈົ້າວິທີແປງເດ ມີແຕ່ຄລິກໃສ່ຕົວເພດານແບບນີ້ ແລ້ວໄປ Edit Boundary ຢູ່ເທິງນີ້ ມີແຕ່ຕິດເຂົ້າເລີຍນີ້. ແລະ ຈຸດນີ້ມີແຕ່ເຮົາຈະໄປໃຊ້ເສັ້ນລາຍນີ້ມາແຕ້ມຕໍ່ເລີຍນະ, ມີແຕ່ແຕ້ມເພີ່ມເຕີມໃສ່ເລີຍ. ຫຼັງຈາກນັ້ນຈຶ່ງໄປໃຊ້ຄຳສັ່ງຕໍ່ນະ, Trim ຄລິກໃສ່ ດຽວຕໍ່ຈຸດນີ້ ແລະ ຕົວນີ້ເດກໍທຳການລຶບອອກໄປເລີຍ, ມີແຕ່ Select ແບບນີ້ໃສ່ ແລ້ວລຶບອອກໄປນະ. ແລ້ວກໍມີແຕ່ກົດໝາຍຖືກອອກມາ, ມັນຈະມີຊ່ອງວ່າງຂັ້ນໄດຕົວນີ້ອອກມານະ. ການແຕ້ມເພດານກໍຊິປະມານນີ້ແຫຼະເນາະ, ມີແຕ່ຄ່ອຍແຕ້ມຊັ້ນສອງໄປ ແລ້ວຈຶ່ງມາແຕ້ມລົມເພດານໃຫ້ເບິ່ງເນາະ. ຫຼັງຈາກຊັ້ນໜຶ່ງໄດ້ປະມານນີ້ແລ້ວເນາະ, ມີແຕ່ໄປທີ່ພື້ນຊັ້ນສອງເລີຍເນາະ, ເຮົາຈະໄປແຕ້ມຊັ້ນສອງ. ຖ້າວ່າເຈົ້າບໍ່ແນ່ໃຈ ເຈົ້າສາມາດໄປເທກໄລຍະກ່ອນທີ່ເຈົ້າຈະແຕ້ມເນາະ, ຕັດ section ເຂົ້າມາແບບນີ້ ແລ້ວກໍມີແຕ່ເຂົ້າມາເບິ່ງ, ມີແຕ່ເຂົ້າໄປທີ່ລະດັບພື້ນຊັ້ນສອງ. ຫຼັງຈາກນັ້ນນະ ກໍທຳການໄປປັບຄ່າເວວເລັງໃຫ້ມັນເຫັນຮອດລະດັບຄ່າຫຼັງຄາກ່ອນເນາະ. ມີແຕ່ໄປທີ່ເບື້ອງຂອງ Property ມັນຈະມີຕົວໜຶ່ງ ເວວເລັງ ແລ້ວຕິກເຂົ້າໄປ Edit ຕິກເຂົ້າໄປເລີຍ ກໍທຳການໃສ່ຈຸດນີ້ນະ ท็ອບຕົວນີ້ໄປເປັນລະດັບຄ່າຫຼັງຄາເລີຍເນາະ. ແລ້ວໂຕເວວເດັບຕົວນີ້ນະ ລະດັບຄ່າຫຼັງຄາໄປຕາມເລີຍ ແລະ ຈຸດນີ້ນະ ໃສ່ໄປເລີຍເນາະ ປະມານ 3600 ຕົວນີ້ຕ້ອງໃສ່ໄປຕາມ 3600 ແລ້ວກົດ Apply ມັນຈະເຫັນທະລຸເຂົ້າໄປແບບນີ້ນະ ແລະ ເຮົາຈຶ່ງສາມາດໄປວາງເພດານໄດ້. ແລ້ວການໄປແຕ້ມເພດານນີ້ກໍມີແຕ່ຄືເກົ່າເລີຍ ໄປທີ່ແທັບ Architecture ແລ້ວໄປທີ່ Ceiling ແລະ ມັນຍັງຈື່ຄ່າເມື່ອກີ້ນະ ມີແຕ່ໄປຕິດໃສ່ຫ້ອງນ້ຳແບບນີ້ເລີຍ ແຕ່ວ່າແຕ່ລະຈຸດແຕ່ລະຫ້ອງແບບນີ້ນະ ໄປກ່ອນນະ. ຫຼັງຈາກທີ່ວ່າໄດ້ແບບນີ້ແລ້ວ ຈຶ່ງທຳການໄປປັບຫ້ອງນີ້ໄປເປັນກັນຊື້ນໃສ່ນະ. ແຕ່ວ່າຈຸດນີ້ໄປກວດສອບເບິ່ງວ່າຄືມີຝາເສົາຂັ້ນຢູ່ນະ ຫຼືວ່າລຶບອອກໄປໄດ້ລະ. ຕົວນີ້ລຶບອອກໄປນະ ໄປທີ່ລະດັບພື້ນຊັ້ນສອງ. ຕົວຝາເສົານີ້ໜ້າຈະລຶບອອກໄດ້ລະບໍເນາະ ຕົວຝາເສົານີ້ ກໍມີແຕ່ໄປແຕ້ມໃສ່ ໄປທີ່ແທັບ Architecture ໃນ Wall ນີ້ Wall Architecture ນະ ເລືອກຈາກຈຸດນີ້ໄປເປັນ Wall Center Line. ຖ້າວ່າຂອງຜູ້ໃດຍັງບໍ່ທັນລົບ ກໍມີແຕ່ປະໄວ້ແບບນີ້ແຫຼະ ແຕ້ມໄປເລີຍ. ແຕ່ບໍ່ແນ່ໃຈວ່າເປັນຫຍັງມັນຈຶ່ງລົບອອກ. ກໍມີແຕ່ແຕ້ມໄປແບບນີ້ໃສ່ເລີຍ. ຫຼັງຈາກແຕ້ມໄດ້ແລ້ວ ໄປທີ່ຂອງ Ceiling Plan ລະດັບພື້ນຊັ້ນສອງ ແລ້ວກໍທຳການລຶບອອກໄປແຕ້ມໃໝ່ໃສ່ນະ ໃຫ້ມັນແຍກເທື່ອລະຫ້ອງ. ຄລິກໃສ່ແບບນີ້ ໄປປ່ຽນໄປເປັນກັນຊື້ນ ແລະ ຫ້ອງນ້ຳເບື້ອງນີ້ເດ ຈຸດນີ້ກໍມີແຕ່ແນະນຳໃຫ້ລຶບອອກໄປ ໄປແຕ້ມໃໝ່ໃສ່ນະ. ແຕ່ລະຈຸດນີ້ລຶບອອກໄປ ໄປແຕ້ມໃໝ່ໃສ່ ໃຫ້ມັນແຍກໄປເປັນຫ້ອງໃຜຫ້ອງມັນ. ຈຸດນີ້ ຄລິກໃສ່ແລ້ວໄປປ່ຽນໄປເປັນກັນຊື້ນ. ແລ້ວຄຳສັ່ງໂອໂຕ້ຂອງ Ceiling ຕົວນີ້ Ceiling ຕົວນີ້ນະ ມັນຈະໃຊ້ໄດ້ພຽງກໍຕໍ່ເມື່ອມັນມີຫ້ອງປິດແບບນີ້ນະ. ຖ້າວ່າຕົວເປີດທີ່ບໍ່ມີຝາກັ້ນແບບນີ້ຢູ່ໃນລະບຽງນີ້ນະ ມັນຈະໃຊ້ໂອໂຕ້ບໍ່ໄດ້. ສະນັ້ນແມ່ນເຮົາຕ້ອງໄດ້ໃຊ້ Sketch Ceiling ເຂົ້າໄປຊ່ອຍນະ. ມີແຕ່ໄປແຕ້ມໃນລະບຽງນີ້ເລີຍນະ ໄປທີ່ຕົວແທັບ Architecture ແລະ Ceiling ຄືເກົ່າ ແລະ ໄປທີ່ Sketch Ceiling ແລະ ຄວາມສູງຂອງເພດານຕົວນີ້ນະ ຍັງບໍ່ທັນກຳນົດໄດ້ ກໍມີແຕ່ໄປແຕ້ມໃສ່ກ່ອນເນາະ. ການແຕ້ມແດ່ກໍມີແຕ່ພວກເຈົ້າຊູມມາໃກ້ໆແບບນີ້ ແລ້ວເຮົາຕ້ອງຮູ້ວ່າມື້ນັ້ນນະ ເຮົາໄດ້ເທແຜ່ນເບຕົງໄປແລ້ວແມ່ນບໍ່? ຕ້ອງໄດ້ແຕ້ມຢູ່ໃນແຜ່ນເບຕົງນະ ມີແຕ່ແຕ້ມໄປເລີຍ. ແຕ້ມອ້ອມເສົາໂສ້ແບບນີ້ກໍໄດ້. ມາຮອດເຊັນເຕີຂອງເສົາ ແລ້ວກະງໍລົງມາ. ພວກເຈົ້າສັງເກດເບິ່ງ ມັນຈະເຫັນລາຍຕັດຂອງແຜ່ນເບຕົງໃນຈຸດນີ້ນະ. ແບບນີ້ແລ້ວກໍມີແຕ່ກົດໝາຍຖືກນີ້ນະ. ແລ້ວໄປເບິ່ງທີ່ 3D ເບິ່ງທີ່ 3D ເດ້. ຄວາມສູງຂອງເພດານຕົວນີ້ ຖ້າມັນຢູ່ຕ່ຳແບບນີ້ນະ ກໍມີແຕ່ພິມເຂົ້າໄປຕື່ມ 3400 3400 ກໍຖືວ່າພໍດີເລີຍເນາະ 3400 ໃນຈຸດນີ້ນະ. ແລະ ເບື້ອງນີ້ເດ ກໍມີແຕ່ໄປແຕ້ມໃສ່ເລີຍ ລະດັບພື້ນຊັ້ນສອງ ລະດັບພື້ນຊັ້ນສອງຂອງ Ceiling Plan ແລະ ເຈົ້າສາມາດ Mirror ຈາກຈຸດນີ້ໄປເລີຍກໍໄດ້ ຫຼືວ່າໄປແຕ້ມໃໝ່ໃສ່ເລີຍນະ. ໄປທີ່ແທັບ Architecture Ceiling ກໍທຳການໃຊ້ Sketch Ceiling ມາແຕ້ມໃສ່. ດຶງຍາວມາເລີຍກໍໄດ້ນະ ຈຸດນີ້ນະ ໜ້ອຍດຽວ. ແຕ້ມອ້ອມແບບນີ້ ກັບຄືນໄປເປັນວົງປິດ. ຫຼັງຈາກນັ້ນກໍມີແຕ່ກົດໝາຍຖືກໃສ່ ແລະ ເບິ່ງທີ່ 3D ເບິ່ງ ຖ້າວ່າມັນພໍດີແບບນີ້ກໍຖືວ່າເອົາໄປເລີຍເນາະ. ຄລິກໃສ່ນະ ມັນຈະສູງເກີນໄປບໍ່ ຈຸດນີ້ນະເນາະ ປະມານເທົ່າໃດ 3 ເມັດ 3 ກໍໄດ້ ວາງປະມານນີ້ເລີຍເນາະ. ແລ້ວການແຕ້ມເພດານໃນເຣວິດນະ ກໍຊິປະມານນີ້ ແລ້ວເຮົາຈະມາສອນວິທີການແຕ້ມລົມເພດານຢູ່ໃນຈຸດໃດໜຶ່ງ. ການແຕ້ມລົມເພດານນີ້ກໍແລ້ວແຕ່ທີ່ເຈົ້າເປັນຜູ້ອອກແບບລົມເພດານຕົວນັ້ນ. ເຮົາຈະແຕ້ມຢູ່ໃນຫ້ອງຮັບແຂກຕົວນີ້ຕົວໜຶ່ງ ເພື່ອໃຫ້ເຮົາໄດ້ໄປສຶກສາວິທີການແຕ້ມທົ່ວໄປເນາະ. ການແຕ້ມແດ່ ເຮົາກໍມີແຕ່ໄປອີດິດເຊວລິງຕົວນີ້ ແລ້ວມີແຕ່ແຕ້ມເຂົ້າໄປຕື່ມເນາະ ມີແຕ່ເລີ່ມໄປເລີຍ. ຄລິກໃສ່ເພດານຕົວນີ້ ແລ້ວມັນຈະມີໂຕອີດິດບອນດາຣີອອກມາ ຕິດເຂົ້າໄປເລີຍ ແລະ ເຈົ້າພຽງແຕ່ໄປແຕ້ມຫ້ອງລົມເພດານທີ່ເຈົ້າຕ້ອງການໃສ່ຈຸດໃດໜຶ່ງ ຫຼືວ່າຈຸດນີ້ເລີຍເນາະ. ມີແຕ່ເຮົາຈະໃຊ້ສີ່ຫຼ່ຽມນີ້ມາເລີຍ ສີ່ຫຼ່ຽມກໍມີແຕ່ມາແຕ້ມໃສ່ໂລດ ແຕ້ມໃຫ້ໄດ້ສີ່ຫຼ່ຽມແບບນີ້. ໃນສ່ວນໄລຍະນີ້ນະ ຕ້ອງໄດ້ແທກໃສ່ໃຫ້ມັນງາມເລີຍເນາະ. ຈາກຈຸດນີ້ໄປຫາແຕ່ລະເບື້ອງນີ້ນະ ກໍທຳການແທກແບບນີ້ໃສ່ ແລະ ເຮົາຈະໄປພິມຄ່າໃຫ້ມັນເທົ່າກັນ ໃຫ້ມັນງາມນະ. ເບື້ອງນີ້ເຮົາຈະໃຊ້ເປັນ 1300 ນະ ເມັດ 3. ຈຸດນີ້ເດ ຕ້ອງໄດ້ມັນເທົ່າກັນເນາະ. ຈາກເສັ້ນຕົວນີ້ໄປຫາເສັ້ນບອນດາຣີໄດ້ນະ. ໄດເມັນຊັນຕົວຢູ່ລຸ່ມກໍມີແຕ່ໃຫ້ມັນລຶກອອກໄປກໍໄດ້. ກໍມີແຕ່ຄລິກໃສ່ 1300 ນະ. ຈຸດນີ້ເດ 1300 ກໍໄດ້ ໃຫ້ມັນຫ່າງ ໃຫ້ມັນອອກມານະ. ການແທກກໍມີແຕ່ໃຫ້ເທົ່າກັນແບບນີ້ ແລ້ວການຈັດວາງຕ່າງໆ ມີແຕ່ໃຫ້ພວກເຈົ້າຈະໄປຈັດຕາມຫຼັງໃສ່ເດີ. ຂ້ອຍຈະຕັດແບບສີ່ຫຼ່ຽມແບບນີ້ເລີຍ ແລ້ວກໍມີແຕ່ກົດໝາຍຖືກເພື່ອຢືນຢັນ. ນີ້ມັນຈະມີລົມຕົວນີ້ອອກມາເດີ ຕົວແທກນີ້ລຶບອອກໄປ. ມັນຈະມີລົມແບບນີ້ອອກມານະ. ພວກເຈົ້າໄປເບິ່ງທີ່ 3D ເອົາທີ່ 3D section ກໍໄດ້ນະ 3D section ກໍທຳການຕິດໃສ່ຟອນຕົວນີ້ ແລ້ວຄລິກໃສ່ກ້ອງນີ້ສາມາດດຶງໄປມາໄດ້ນະ. ຄລິກໃສ່ກ້ອງນີ້ດຶງເຂົ້າມາ ແລະ ຕອນນີ້ມັນຈະມີລົມແລ້ວ ເຮົາຈະໄປປິດລົມເພດານຕົວນີ້ ກໍມີແຕ່ໄປທີ່ລະດັບພື້ນຊັ້ນໜຶ່ງ ແລະ ກໍທຳການໄປໃຊ້ຄຳສັ່ງເພດານມາແຕ້ມຄືເກົ່ານະ. ໄປທີ່ແຖບ Architecture ແລະ ໄປທີ່ Ceiling Plan Ceiling ຊື່ໆນະ ຂໍໂທດ ແລ້ວກໍທຳການໃຊ້ສະເກັດຕົວນີ້ນະ. ແຕ່ວ່າຕົວເທິງນີ້ນະ ຕົວເພດານຕົວເທິງນີ້ນະ ຕ້ອງໄດ້ຫ່າງຈາກ ຫຼືວ່າ offset ໄປປະມານຈັກເຊັນ ກໍແລ້ວແຕ່ເຈົ້າເປັນຜູ້ກຳນົດເນາະ. ມີແຕ່ໄປທີ່ສີ່ຫຼ່ຽມນີ້ເລີຍ ແລະ ເຈົ້າຢາກໃຫ້ offset ໄປເທົ່າໃດ ກໍມີແຕ່ພິມຄ່າ offset ຕົວນີ້ ເຂົາຈະໄປ 10 ເຊັນ ກໍແມ່ນ 100 ແລ້ວກໍທຳການແຕ້ມໃສ່ເລີຍ ມັນຈະ offset ໄປ 100 ແບບນີ້. ແລ້ວກໍກົດໝາຍຖືກໃສ່ນະ ແລ້ວມັນຈະຢູ່ລະດັບດຽວກັນກັບຕົວນີ້ບໍ່ນະ ເພາະມັນຍັງຈື່ຄ່າເມື່ອກີ້ເຮົາໄປແຕ້ມຢູ່ຊັ້ນສອງເດ້ນະ. ແລ້ວເຮົາຢາກໃຫ້ມັນສູງຂຶ້ນໄປເທົ່າໃດ ກໍມີແຕ່ຄລິກໃສ່ແບບນີ້ ແລ້ວໄປປະມານ 10 ເຊັນ 20 ເຊັນນີ້ພໍແລ້ວນະ. ມີແຕ່ 3100 ກໍໄດ້ ຫຼືວ່າ 3200 ແບບນີ້ໃສ່. ແລະ ຕອນນີ້ໄປເບິ່ງທີ່ 3D section ມັນຈະມີເພດານຕົວໜຶ່ງນີ້ຢູ່ເທິງແບບນີ້ ແລະ ເຮົາຈຶ່ງທຳການໄປປິດເພດານຕົວນີ້ໃສ່ນະ. ໄປທີ່ລະດັບພື້ນຊັ້ນໜຶ່ງຕົວນີ້ ເຮົາຈະໃຊ້ຄຳສັ່ງ sweep ທີ່ເຮົາຄຸ້ນເຄີຍໃຊ້ທົ່ວໄປມາປິດລົມຕົວນັ້ນໃສ່ເນາະ. ກໍມີແຕ່ໄປແຖບ Architecture ແລ້ວໄປ Component ເລືອກໄປເປັນ Model in Place ແບບນີ້. ແລະ ຕົວນີ້ເຮົາຈະແຕ້ມເພດານ ກໍມີແຕ່ Ceiling ແບບນີ້ເລີຍ ແລ້ວກົດໂອເຄ Ceiling ໜຶ່ງແບບນີ້ເລີຍ ແລ້ວກົດໂອເຄຕໍ່ໄປ. ເຮົາຈະທຳການໄປປິດຕົວລົມຕົວນີ້ນະ ກໍມີແຕ່ໃຊ້ sweep ແບບນີ້ sweep. ຫຼັງຈາກນັ້ນໄປທີ່ Sketch Path ຕົວນີ້ ແລ້ວ Pick a Plane ເພາະວ່າເຮົາຈະໄປແຕ້ມໃສ່ຈຸດໃດນະ. Pick a Plane ກໍມີແຕ່ຕິດໃສ່ໜ້າພຽງຂອງເພດານຕົວນີ້ເລີຍເດີ. ຄລິກໃສ່ແບບນີ້ ແລ້ວກໍທຳການໃຊ້ grid line ຕົວນີ້ເປັນຈຸດກຳນົດເສັ້ນ boundary ໄປອ້ອມຫ້ອງນີ້. ຫຼັງຈາກນັ້ນກໍມີແຕ່ຕິດໝາຍຖືກໃສ່ນະ. ແລະໄປທີ່ View 3D ເລີຍ ມັນຈະເບິ່ງງ່າຍແບບນີ້ ຕິດໃສ່ຮູບດ້ານໜ້າເລີຍນະ. ຖ້າວ່າເຈົ້າບໍ່ສາມາດເບິ່ງທະລຸເຂົ້າໄປໃນໄດ້ ກໍມີແຕ່ປ່ຽນຈາກຈຸດນີ້ໄປເປັນ Wireframe. ພວກເຈົ້າສັງເກດເບິ່ງເດີ້ ຈຸດນີ້ຈະເປັນຈຸດເລີ່ມຂອງເພດານນະ. ເຮົາກໍທຳການແຕ້ມໃສ່ເລີຍເນາະ ກໍມີແຕ່ຄລິກໃສ່ປຸ່ມຕົວນີ້ ແລະ Edit Profile ຢູ່ເທິງນີ້ ຕິດເຂົ້າໄປເລີຍ ກໍທຳການໄປປິດລົມເພດານໃສ່ນະ. ເຮົາຈະປິດທ້າຍນີ້ເລີຍ ປະມານຈັກເຊັນນະ ປະມານ 4 ເຊັນບໍ່ ເທົ່າໃດ ປະມານ 20 ມິນ ກໍແມ່ນ 2 ເຊັນ ແບບນີ້ໃສ່ນະ ປິດໃສ່ແບບນີ້ ແລ້ວກໍທຳການກົດໝາຍຖືກໃສ່ ມັນຈະທຳການປິດໃຫ້ເຮົາລະ ແລ້ວມັນຈະປິດລົມເພດານແບບນີ້. ເບິ່ງທີ່ 3D Section ເຮົາຈະມາເບິ່ງທີ່ 3D Section ເດ້ 3D Section ໃນຈຸດນີ້ມັນຍັງເປັນລຽບຢູ່ ຖ້າວ່າເຈົ້າຢາກໃຫ້ມັນເປັນເພດານນະ ເປີດປັບຢູ່ໃນ 3D ນີ້ເລີຍນະ ແຕ່ຄລິກໃສ່ແບບນີ້ແລ້ວ Edit in Place ກໍກັບຄືນໄປຕິດໃສ່ອີກເທື່ອໜຶ່ງ ແລ້ວມັນຍັງຈື່ Material ຕົວນີ້ນະ ໄປເປັນປ່ອງຢ້ຽມນະ ມີແຕ່ຄລິກເຂົ້າໄປເລີຍ. ມີແຕ່ພວກເຈົ້າເສີດໃນຈຸດນີ້ນະ ຫຍິບຊ້ຳເລີຍນະ ຫຍິບຊ້ຳນະ ມັນຈະອອກມາເລີຍ ຫຍິບຊ້ຳບອກຕົວນີ້ ຄລິກໃສ່ແບບນີ້ ແລ້ວກົດໝາຍຖືກໃສ່ຕົວກຣາຟິກນີ້ນະ ຈຸດນີ້ນະ ແລ້ວມີແຕ່ກົດໂອເຄອອກມາ ແລ້ວກົດໝາຍຖືກອອກໄປ ມັນຈະມີຕົວລາຍຂອງຫຍິບຊ້ຳຕົວນີ້ອອກມາເລີຍ. ນີ້ກໍຄືການແຕ້ມລົມເພດານຢູ່ໃນຕົວໂປຣແກຣມ Revit. ໄປທີ່ລະດັບພື້ນຊັ້ນໜຶ່ງຕົວນີ້ ຂອງ Ceiling Plan ນີ້ ມັນຈະມີລົມເພດານແບບນີ້ອອກມາເນາະ. ຖ້າວ່າເຈົ້າຢາກມີຢູ່ໃນຫ້ອງໃດໜຶ່ງ ຫຼືວ່າຈຸດໃດໜຶ່ງ ແລະໃນຊິ້ນສ່ວນໂຄ້ງຕົວນີ້ນະ ພວກເຈົ້າສາມາດປັບຈາກສີ່ຫຼ່ຽມຕົວນີ້ໄປເປັນໂຄ້ງໄດ້ເດີ້. ປ່ຽນຈາກສີ່ຫຼ່ຽມຕົວນີ້ນະ ໄປເປັນໂຄ້ງແບບນີ້ໄດ້ ກໍທຳການ ຕົວຢ່າງເຮົາຈະປັບຢູ່ໃນຈຸດນີ້ເລີຍ ກໍທຳການໃຊ້ໂຄ້ງຕົວນີ້ມາ ຕົວຢ່າງມາ ຫ່າງມາປະມານ 40 ເຊັນ ແລະມຸມຕົວນີ້ແນະນຳໃຫ້ເປັນ 45 ອົງສາ ມັນຈະງາມເດີ້ນະ. ນີ້ ກໍທຳການ Mirror ຈາກຈຸດນີ້ໄປເລີຍ ແລ້ວກໍ Mirror ໄປເບື້ອງນັ້ນເລີຍ. ແບບນີ້ ແລ້ວກໍທຳການໃຊ້ຄຳສັ່ງຕໍ່ຈຸດນີ້ມາຕໍ່ໃສ່. ຕໍ່ໃຫ້ມັນໂຄ້ງແບບນີ້. ຫຼັງຈາກນັ້ນກໍທຳການກົດເພື່ອຢືນຢັນນີ້ ແລ້ວເຮົາຈະໄດ້ລົມເພດານທີ່ວ່າໝູນແບບນີ້ນະ. ກໍແລ້ວແຕ່ທີ່ເຈົ້າຈະອອກແບບເສັ້ນລາຍແບບນີ້ ກໍມີແຕ່ມານີ້ ແລ້ວກໍມີແຕ່ຈະເຂົ້າໄປໃນໂໝດຕົວນີ້ໜ້ອຍໜຶ່ງ ຈຶ່ງກັບໄປ ກໍແລ້ວແຕ່ນະ ມີແຕ່ເຮົາຈະອອກແບບໃສ່ນະ. ແລະນີ້ກໍຄືການແຕ້ມເພດານຢູ່ໃນຕົວໂປຣແກຣມ Revit ນະ. ໄປທີ່ 3D ທົ່ວໄປນີ້ນະ ກັບຄືນ ເປີດໄປເປັນ Hidden Line ນະ. ແລະນີ້ກໍຄືການແຕ້ມເພດານຢູ່ໃນຕົວໂປຣແກຣມ Revit. ກໍມີແຕ່ເຮົາເຊບໄຟລ໌ຂອງເຮົາໄວ້ເນາະ ເຊບໄຟລ໌ ແລ້ວເຮົາຈະເຈີກັນໃນ EP ຕໍ່ໄປ.